ຈີ ຂອງຝາກເມຍ. ທາງອີ່ຫຍັງກະຂາດເບິດ ທາງທີ່ເຮົາເມືອບ້ານ. ເຂົາກຳລັງຂຶ້ນ. ຜັກນອນຫຼັບ. ຜັກນອນຫຼັບ. ໂອ້ ໄດ້ຊື້ໃໝ່ແລ້ວບັດນີ້. ບໍ່ຊື້. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາອີກຄັ້ງ. ສຳລັບຕອນແລງວັນນີ້ ຂ້ອຍກະຊິພາບ່າວເປືອກອອກໄປຕະຫຼາດ ໄປຊື້ອາຫານການກິນມາເຮັດກິນຢູ່ເຮືອນຂອງອາວກັບອາເນາະ. ແລ້ວເຮົາຊິບໍ່ເວົ້າຫຼາຍຢ່າຫ່າງ ແຕ່ທຸກຄົນຕິດຕາມເບິ່ງຕິດຕາມຊົມວ່າເຂົາຂາຍຫຍັງແດ່ຢູ່ຕະຫຼາດ. ໄປເບິ່ງນຳກັນ. ຍ່າງໄປເບິ່ງອັນບ່ອນເພິ່ນຂາຍຊີ້ນ ຫຼືວ່າປາ. ຊື້ປານິນ ຊື້ 2 ໂລ. ເອົາ 2 ໂລບໍ່? ເອົາຫຍັງ ເພິ່ນຊື້ປານິນ 2 ໂລ 115,000. ຍ່າງໄປຖາມຊື້ຊີ້ນໝູ. ເລີຍເນາະ ບໍ່ ຕົວນີ້ໂລ 4 140,000 ເລີຍເນາະ. ພໍບໍ່? ອົາໝາກລິນຈີ. ຊິດູໝໍ້ໃຫ້ເດີ ມື້ນີ້ເຈົ້າໄດ້ ຊິໄດ້ຂີ່ລົດໃຫຍ່ ມື້ແລງນີ້ ຊິຂີ່ລົດໃຫຍ່ເມືອ. ບໍ່ເປືອກຊື້ສະລິບ ຂອງຝາກ ຂອງຝາກເມຍ. ຕອນນີ້ພວກເຮົາກໍພາກັນອອກຈາກຕະຫຼາດແລ້ວ. ນີ້ ຊື້ເຄື່ອງໜັກ 3 ກິໂລ 4 ກິໂລ. ໝາກລິນຈີ ຊື້ເຄິ່ງໂລ. ໂລມາເອົາຫຍັງກໍ ໂລ 50 60. ຊ່ຳໝາກເງາະ. ກັບມານັ່ງຢູ່ໜ້າປະຕູ. ຝົນຕົກຕະຫຼອດເລີຍ ເອີຍ ຝົນຮຳ. ຮອດມື້ອື່ນ ຕາມທີ່ເຮົາເບິ່ງເຂົາແຈ້ງການ ຝົນຕົກ ແຕ່ບໍ່ຮູ້ວ່າມື້ອື່ນມັນຈະເຊົາຕົກຫຼືບໍ່ ເພາະວ່າເຮົາເບິ່ງທ້ອງຟ້າມືດຄຶ້ມ ຢ້ານວ່າມື້ອື່ນກໍບໍ່ເຊົາ. ທາງອີ່ຫຍັງກໍຂາດເບິດ ທາງທີ່ເຮົາເມືອບ້ານ ທາງຂຶ້ນກະລຶມ ຫຼືວ່າທາງຈາກກະລຶມໄປຫາບ້ານເຮົາຂາດເນາະ ຝົນຕົກແຮງ. ບັກທີ່ເອົາລົດຂ້າມຢູ່ເມືອງກະລຶມກໍມັນໄຫຼແລ້ວ ໄຫຼມາຈົນຮອດອັນນັ້ນ ເຊກອງຢູ່ນີ້ເນາະ. ເຂົາພໍ້ຢູ່ບ້ານໂພນຄຳ ບໍ່ຮູ້ວ່າເຂົາຈັບໄດ້ຫຼືບໍ່ ຢ້ານວ່າເຂົາຈັບບໍ່ໄດ້. ສົງໄສດົນແລ້ວເຮົາຊິໄດ້ຢູ່ນີ້. ອັນນີ້ກໍເຮົາມານອນຢູ່ເຮືອນຂອງອາວອານີ້ກໍໄດ້ສອງຄືນແລ້ວ. ເຮົານອນຢູ່ອັນບ້ານພັກຄືນໜຶ່ງ ແລ້ວກໍນອນຢູ່ບ້ານອີກ ບ້ານຍຸບຄືນໜຶ່ງ ເຮົານອນຢູ່ຫັ້ນສີ່ຫ້າຄືນ ເຮົາມານອນຢູ່ເຊກອງ. ແຕ່ກໍແຄ່ແນ່ ຊ່ວງນີ້ນີ້ຢູ່ບ້ານເຮົາກໍບໍ່ມີວຽກ ຖ້າວ່າຊ່ວງມີວຽກນີ້ກໍຂາດວຽກຫຼາຍມື້. ຢູ່ບ້ານຕອນນີ້ເຮົາກໍເສຍຫຍ້າໃຫ້ກໍແລ້ວ ກໍເລີຍລົງມາຫຼິ້ນຢູ່ນີ້. ທີ່ຈິງຫັ້ນ ຖ້າວ່າມັນບໍ່ຈຳເປັນ ເຮົາກໍບໍ່ຢາກລົງຫັ້ນແຫຼະ ແຮງຊ່ວງໜ້າຝົນແບບນີ້ ການໄປການມາກໍລຳບາກ ແຕ່ວ່າມັນຈຳເປັນຫັ້ນແຫຼະ ຈຳເປັນກ່ຽວກັບການປິ່ນປົວຢູ່ໃນຮ່າງກາຍຂອງເຮົານີ້ແຫຼະ ກໍເລີຍຕ້ອງໄດ້ລົງເນາະຢູ່ນີ້. ເຮົາຢູ່ເຮືອນຂອງລາວກັບອານີ້ກະໝົດມື້ເລີຍເນາະ ຕັ້ງແຕ່ເຊົ້າ ລຸກນອນ ລຸກນອນ ຮູ້ສຶກວ່າກະເມື່ອຍ ວິນຫົວ ບໍ່ໄດ້ເຮັດວຽກເຮັດງານ ກະຢູ່ລ້າໆກະເມື່ອຍຄືກັນນະ ລຸກນອນ ລຸກນອນ. ແຕ່ເຮັດຫຍັງບໍ່ໄດ້ ຝົນຕົກແບບນີ້ ຖ້າວ່າຝົນບໍ່ຕົກນີ້ ບາງທີເຮົາຊິໄປເລາະຫຼິ້ນ ເລາະຫຼິ້ນທາງອື່ນແດ່. ປົກກະຕິນີ້ເຮົາຕ້ອງກັບບ້ານນີ້ວັນທີ 26 27 ຂອງເດືອນ 6 ອັນນີ້ ເຮົາກັບບ້ານ ເພາະວ່າເຮົາມີວຽກຢູ່ນີ້ທີ່ຕ້ອງເຮັດ ແກ້ໄຂບັນຫາໃນໂຕຂອງເຮົານີ້ແຫຼະ. ແຕ່ລາຍລະອຽດເຮົາກໍບໍ່ຢາກບອກປານໃດເນາະ ເພາະວ່າເຮົາຍັງບໍ່ທັນເຮັດ ເມື່ອເຮົາເຮັດສຳເລັດແລ້ວຈຶ່ງຄ່ອຍບອກທີຫຼັງ ວ່າມັນແມ່ນອີ່ຫຍັງ ຈຸດປະສົງອີ່ຫຍັງທີ່ເຮົາລົງເຊກອງມາຄ້າງຫຼາຍຄືນ. ປານິນເຊາະເກັດມັນອອກ. ເຂົ້າກຳລັງຂຶ້ນ ນີ້ ສຸກຮຽບຮ້ອຍ. ປານິນໂຕໜຶ່ງ ເຮົາຫັ່ນເປັນຕອນຮຽບຮ້ອຍ. ຕົ້ມປານິນໃສ່ຜັກ ຜັກກະຫຼ່ຳປີ. ບາດໃສ່ຫຍັງແຫຼະ ທຳບຸນ ລ້ຽງເຂົ້າລ້ຽງນ້ຳ ຕາເວ ບັນນີ້ຍົກໃສ່ຄົນກະປື ກະເອົາຈອຍບາດ ແມ່ຍຸນ ທີ່ໜຶ່ງຈິກ ແມ່ຍຸນ ໜຶ່ງເລັກ ທີ່ແບບ ເອົາລັກມາເດີ ໃສ່ເກືອໃຫ້ນົວ ປາດອງປາແດກ ໃສ່ ເພິ່ນບໍ່ໃຫ້ ເພິ່ນວ່າຍັງບໍ່ທັນໄດ້ຫຼາຍເນາະ. ເອົາ ມາ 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 ມາກິນເຂົ້າແລງນຳກັນ ມາ ມາ ພີ່ນ້ອງມາ. ອື່ນເດ້ ຢູ່ແລ້ວລະ ເນາະ ຄົນເກົ່າ ເຂົ້າມາ ໄປເນາະ ມາກິນເຂົ້າປາ ເພາະວ່າຊິຂຶ້ນເຮືອນ ໄປບໍ່ ໄປ ໄປເຮືອນ ໄປມາ ນອນມານອນ ໄປນອນເຮືອນ ໂອ້ຍ ເຮືອນ ເຂື່ອນລຳພັນ ເຂື່ອນລຳພັນ ໃສ່ເບັດ ນອນໆ ໃນເຮົາມັກ ພັກໄປຫັ້ນ ຄົນເຄື່ອງປ່າ ເຄື່ອງອ້ອມຈ້ະ ຕົ້ມເຄື່ອງເນາະ ຄືປາ ຄືເຕັ້ນເນາະ. ຄືເຕັ້ນສະບາຍ ທີ່ເຮືອ ມີບ່ອນພາລົດຈັກ ມີ ມັນປາດຢູ່ອັນນັ້ນ ມັນໜັກເທື່ອແດງ ໄອ້ຫຍັງ ແດງປາລະວັນ ໄອ້ອີດບໍ່ ໄອ້ອີດ ກະອິດເລີຍ ພັນທິບກະອິດ ໂຕນີ້ນ້ອງກິນ ນ້ອງບໍ່ຫຼັບ ຜັກໂຕນີ້ເອົາໄປເກັບ ມັນກິນຮອດໃກ້ຊິເມົາ ມັນນອນຫຼັບ. ກິນຜັກ ກິນຜັກນອນຫຼັບ. ຜັກອີ່ຫຍັງຫັ້ນ? ຜັກນອນຫຼັບ. ຜັກນອນຫຼັບ ໂອ້ ໄດ້ຊື່ໃໝ່ແລ້ວບັດນີ້. ບໍ່ຊື່ ເພາະເຮົາຄົນນອນບໍ່ຫຼັບ ກິນຜັກນີ້ ແຊບເດ້. ຜັກບ່ວງ ຜັກບ່ວງ. ກິນຜັກນີ້ແລ້ວກໍນອນຫຼັບດີເນາະ. ດີແລ້ວ ຈຶ່ງບໍ່ຄິດຫຼາຍ. ແມ່ນ. ບໍ່ເອົາລົດນີ້ ລົດ 2-3 ຄັນບໍ່ລົງນະ.